ເບິ່ງກ່ອນ ງານຫຼູສ່ຳໃດ. ງານເປັນຕາໃສ່ ສະໄໝຈັ່ງປ່ຽນໃໝ່ ເປັນຕາໃສ່ແບບນີ້ລະຄ່ະ. ຟັງ ສະບາຍດີເດີພີ່ນ້ອງ ຝົນຕົກ ຕອນນີ້ຢູ່ເຮືອນນ້ອງມາຍ. ທຳໄມມັນເລະຕຸ້ມເປະແບບນີ້ເທີ? ເຮົາຊິພາກັນຂຶ້ນລົດມາໄດ້ບາດນີ້ ລົດນະລ້າງແລ້ວໃໝ່ໆໄດ້ນະ. ໄປງານບ້ານ ຢ່າລ້າງ ອັນນັ້ນກ່ອນພີ່ນ້ອງ ເບິດງານຈັ່ງລ້າງ ມັນທີດຽວ. ຕອນນີ້ຢູ່ບ້ານນາບໍ່ ຊິໄປບ້ານຫ້ວຍມ່ວງ. ໃຫ້ບ້ານລາວຂີ່ລົດຈັກໄປບໍ ຫຼືລົດໃຫຍ່? ເອົາໄມ້ມາໃສ່ອີກແນວນີ້ນະ ບ້ານ ຮະ ມັນບໍ່ໄດ້ລົງຂ້າງນີ້ນັ້ນ ອະດິດ ມັນມີໝາກຫີນ ຂ້າງພຸ້ນມັນລົງ. ຊິໄປງານ ສວຍແລ້ວ ກິນດອກ. ໂອ້ຍ ໄປພີ່ນ້ອງ ລຸຍງານຕໍ່. ສະບາຍດີຕອນເຊົ້າພີ່ນ້ອງ ມາ ມາ ສະບາຍດີຕອນເຊົ້າ ຕອນເຊົ້າ ອາກາດ ໃກ້ຈະ 4 ໂມງເຊົ້າແລ້ວ ຄືຂ້ອງກະປອມຢູ່ນີ້ ອາກາດ 10 ໂມງ 9 ໂມງເຄິ່ງ ງານເຮົາ 9 ໂມງ ເລື່ອນໄປແລ້ວບັດນີ້ ເພາະວ່າຝົນຕົກພີ່ນ້ອງເອີຍ ຝົນຕົກແຮງໆ ເດ້ ຝົນຕົກແຮງມັນກະບໍ່ເປື້ອນປານໃດ ເພາະວ່າທາງໂຕນີ້ບໍ່ໄດ້ເປື້ອນ ທາງເມືອບ້ານເຮົາບໍ່ເປື້ອນ. ຕົກລົງເຮົາຊິໄປທາງໃດ? ໄປທາງອັນໜອງສະໂນ ຫຼືໄປພີ້ບໍ? ໄປໜອງສະໂນບໍ? ໃສໜອງສະໂນນະ? ນຶກວ່າໄປພີ້ ໄປພີ້ກໍໄດ້ບໍ? ໄດ້ ໄກ ບໍ່ຂີ້ຕົມບໍ? ມັນຍາກບໍ? ໄກ ມັນເປັນຂີ້ຕົມບໍ່ແມ່ນບໍ? ທາງຕົວຜ່ານຕົວນັ້ນນະ ໜອງສະໂນນະອອກທາງນີ້ ໄກ ທາງເພິ່ນຍັງໄປໄກ. ລົດກະທີ່ປັດນ້ຳຝົນແລ້ວກໍ ໄມ່ມີ ຢາງເບິດອາຍຸ ຂາດເບິດແລ້ວ ຊິໄດ້ປ່ຽນຫຼາຍແນວຢູ່. ໂອ້ ແຂກຄົນໄທຍັງມາຫຼາຍເນາະ ອັນນີ້ມີແຕ່ແຂກຄົນໄທພີ່ນ້ອງ. ເຮົາຢູ່ລະຫວ່າງຢູ່ບໍ່ເນາະ ອັນນີ້ເນາະ ເນາະ ເອົາເງິນໄປໃຫ້ໄປໂລດ ເຈົ້າເສບກ່ອນ ເຈົ້າຕຽມ ເອີ ເຂົາເຈົ້າຜູກແຂນ ເຂົາເຈົ້າກໍຈະຜູກ ເຈົ້າຕຽມກັບນີ້ ຫຼືວ່າຕອນແລງບໍ່ ກັບມາສົ່ງໃຫ້ບັນຈັ່ງໃຫ້ບໍ່? ເຂົາເຈົ້າກໍຈະຄອງ ນີ້ເຂດເຂົາເຈົ້າກໍຍັງ ຊິຄອງຫຍັງ ເປັນຕາລົງໄປຢູ່ແລ້ວມັນເປື້ອນແລ້ວ. ມາແລງຈັ່ງລົງ ເອີຍ ຝົນຕົກ ນ້ຳ ເຕັມເລີຍ ນີ້ລະທີ່ມານີ້ ປ້າ ແຮງອີ່ຫຼີ ໝ່ອງນີ້ແຮງ ແຮງເນາະ ໂອ້ ໂອ້ຍ ທີ່ປັດນ້ຳຝົນກະບໍ່ດີ ເບິ່ງທາງຂ້າງໄຮ່ນາ ໂທ້ ນ້ຳຈົນມີໃນໄຮ່ນາພີ່ນ້ອງ ໝາກໍຈົນມາແຕ່ງານລະໝາ ໝາກໍຈົນມາ ເອີຍ ລະວັງແລ່ນຕັດ ເມົາບໍ່ມາແຕ່ງານ ເມົາ ເມົາແລ້ວແນວນີ້ ແລ່ນຕັດໜ້າລົດ ມາແຕ່ງານເມົາ ງົວເດ້ຊະ ລະມາເປັນຕາເຕ່ວແທ້ ຄຶດງໍ້ເມືອເດ້ແນວນີ້. ຫົນທາງນະພີ່ນ້ອງເອີຍ ສຸດສາຍ ທາງເຮັດໃໝ່ພໍ່ເອີຍ ອັນນີ້ກໍເດ້ ບາດທາງຕົວນັ້ນກໍເຮັດໃໝ່ບໍ່ ບ້ານທາງມາບ້ານເຈົ້ານະ ໃໝ່ກໍຊິ ມັນຊິເປັນຊົງນີ້ບໍ່ແຫຼະ ມັນເປັນດິນດາກນີ້ ລົງໄດ້ບໍ່ວ່າທາງລົງຫຼືວ່າ ຢ່ານະ ໄດ້ ທາງແລກ ທາງເກົ່າ ທາງເກົ່າ ເອີ ໄດ້ ລົດໄຖລາວກໍບໍ່ກ້າໄປທາງນັ້ນ ຍາມຝົນແຫຼະ ເອົາແລ້ວພີ່ນ້ອງເອີຍ ເລີ່ມລຳບາກແລ້ວ ເລີ່ມລຳບາກແລ້ວບາດນີ້ໄປນະ ຍັງມີງານເດັກ ຫົນທາງກໍບໍ່ດີໄດ໋ ລາວເວົ້ານະ ໄປວັນທີ 27 ນີ້ ຂໍແຕ່ຢ່າງດຽວ ຂໍຢ່າຝົນຢ່າຕົກ ມັນປວດນີ້ນະ ເອີ ໄທນະ ຮະ ໄທ ໄທວ່າມັນປວດ ທາງບໍ່ດີລາວວ່າແນວນີ້ ບ້ານອາຈານເຮົານີ້ ເອີ ອາຈານສີຫາ ຫົນທາງກໍບໍ່ດີລາວ ໄປບ້ານທວດ ໄປບ້ານທວດ ໜໍ່ຫ້ອງຊາຍກໍບໍ່ໄດ້ເອົາ ຕັດລອນອອກ ເອົາໜໍ່ຫ້ອງຊາຍກັບໂຄສົກໃຫ້ຢູ່ນຳກັນ ເອີ ສາມຄົນເຮົາແຫຼະ ສໍຍັງມືຄີບອດກໍຫຼິ້ນເອງ ຮ້ອງເອງ ມ່ວນບໍ່ມ່ວນກໍຈັ່ງວ່າອີກເທື່ອໜຶ່ງ. ໂອ້ຍ ໂຄ້ງລົງມາພີ້ກໍໄກເຕີບໜ້ອຍບາດ. ໂອ້ຍ ຂາເມືອໄປສົ່ງໄອ້ບັດລະເຂົ້າຫັ້ນ ລອງເບິ່ງ ສ່ຽງເບິ່ງ ເພາະວ່າມັນຂຶ້ນມາພີ້ ຕອນນັ້ນມັນເດັກລົງບ້ານເຮົາແຫຼະເນາະ. ແລະໂຕມັນສອດໃສ່ເຮືອນເຮົານະ ມັນງ່າຍຢູ່ແຫຼະ. ບໍ່ໄປຕອນນະ. ທາງທໍ່ນີ້ເຈົ້າຊິໄປໄດ້ຈັ່ງໃດ? ຫຼືວ່າເຂົາຖົມ? ບໍ່ແລ້ວ ແລ່ນລົງໃສ່ລົງແຕ່ງ ເຂົາເຮັດໃໝ່ຢູ່ ແຕ່ວ່າເຂົາບໍ່ໄດ້ບຸກເບີກ ບໍ່ໄດ້ຖົມ ມັນກໍ ຖົມນັ້ນນະ ອັນຮົ້ວເປັນຮົ້ວ ເອີຍ ຖົມແຕ່ໃນໝອງນ້ຳມາແລ້ວ. ຈະໄປຂ້າມໝອງຫ້ວຍນະ. ເອີ ໄປບໍ່ໄດ້ ຝົນຕົກອັນນີ້ແຮ່ງບໍ່ໄປ ຂະໜາດມື້ໜ້າຝົນບໍ່ຕົກ ເຂົາຍັງໝຸນມາ ມາແລ້ວເທື່ອໜຶ່ງ. ໂອ້ ສຸດເສັ້ນທາງເລີຍພີ່ນ້ອງເອີຍ ຫົນທາງບ້ານເຮົາ ເຖິງບໍ່ໄດ້ຊິໄດ້ລາດຢາງແຖວນີ້ເນາະ ໂອ້ຍ ຄືຊິມີແຮງ. ເສັ້ນນີ້ລາດຢາງນີ້ ແລ່ນ ທາງເສັ້ນນີ້ແລ່ນອອກປາກຊ່ອງໄດ້ພີ່ນ້ອງເອີຍ ສະບາຍ. ໂຄງການມານີ້ບໍ່ໄດ້ຈັກເທື່ອວ່າ ວ່າຊິໄດ້ລາດຢາງ ບໍ່ລາດຈັກເທື່ອ. ຮະ? ໃຜປະ? ລາດຢາງຮອດໃສ? ຕາມຊຸມບໍ່? ນີ້ເຂົາເລີ່ມເຮັດມັນກໍສຸດຍາວເລີຍແລ້ວ. ເຂົາເຮັດໄດ້ເຫັນເຂົາລົງຄລິບ. ເຂົາເຮັດເສັ້ນນັ້ນກ່ອນບໍ່ຈັກຊະ ກໍຊິມາຕໍ່ເສັ້ນນີ້ແຫຼະ ເສັ້ນນີ້ກໍມີເປົ້າໝາຍ. ເສັ້ນຕາມຊຸມມາປາກຊ່ອງ ກໍໄດ້ເສັ້ນນີ້ ເຮືອນຫີນອອກປາກຊ່ອງກໍແລ່ນໄປທາງ. ໄປເບິ່ງກັນ. ຮອດແລ້ວພີ່ນ້ອງເອີຍ ມາເຖິງແລ້ວ ມາເຖິງແລ້ວ ເຊບແລ້ວ. ລູກພີ່ເຮົາຍ່ອງກ່ອນ ແລ້ວ ເຊບແລ້ວ ລູກພີ່ໄດ້ຍ່ອງເອງ. ໄປນຳແມ່ລົງ ເອົາໄປກ່ອນຈ້ະ. ແຕ່ງໂຕກ່ອນ. ຫຼິ້ນຄີບອດແລ້ວມື້ນັ້ນ ໂອ້ຍ ໄປບໍ່ໄດ້ເສຍ. ວັນນີ້ ເກີບຢ່ອງໃສ່ໄປເລີຍບໍ? ງານກັບງານເຈົ້າຂອງ ເຈົ້າຂອງກໍໄດ້ມາເວົ້າມາວ່າອີກ. ໂອ້ຍ ຊິເກືອບຍ່ອງ ຊິໄປລົງ ອ້າວ ຕົກໝ່ອງໃດເດ້. ມານີ້ກໍລົດກຸງເທບຄືກັນ. ລົດໄທມາຫຼາຍເນາະ. ໜ້າຈະເປັນກາງຄືນນະ. ເອົາອາຫານຢູ່ໃນນັ້ນ ໂຕະຕ່າງໆ ລອງຊິພະລາດລົ້ມ. ຍ່າງໄດ້ວະ ປາດໂທ້ ວ່າຈະໃສ່ຂີ້ຕົມນະ. ກໍຈະຕັ້ງມັນຕິລະເນາະ. ມາ ມາ ພີ່ນ້ອງມາ ກິນລາບງົວ ກິນລາບງົວຂົ້ວໄກ່. ນີ້ຢ່າລືມຫໍ່ເດີ ວ່າເຮົາຫໍ່ເດີ. ຍາມໄດ້ຍາມກິນ ແລະເອົາໃສ່ຖົງອັນ ຈັ່ງຖົງແດງນະ ຈັ່ງຖົງໃຫຍ່. ຕາມກົ້ນອັນ ຕາມກົ້ນເບິ່ງຄີບອດນະ ຜູ້ຊື້ຊອງ ຜູ້ມີຊອງມາຊື້. ມີຫຍັງເພິ່ນເອີ້ນ ມີອາລົມ ເພິ່ນເອີ້ນວ່າເຮັດໃຫ້ເນາະ ຄັນເຮົາມີອາລົມກໍໄດ້ຕິດມາ ມັນຊິເພີ່ມອາລົມຂຶ້ນໄປເນາະ. ອໍ ໂຕພີ່ນ້ອງທາງບ້ານຄຳເດ້ ເອີຍ ເອົາ ຂອບອົກຂອບໃຈເດີ ທາງນ້າບ່າວທາງບ້ານຄຳເດີ ຝົນຕົກກະແຂງແຂງກະລອຍ. ໃສ່ເສື້ອນ້ອຍແດ່ເດີພີ່ນ້ອງ. ໂອ້ຍ ຫຼາຍດອກ ຫຼາຍດອກ ພີ່ນ້ອງ ເຂົ້າໄປໃຫ້ກໍໄດ້. ເອົາ ຊິໃຫ້ທາງຫົວໜ້າວົງເພິ່ນໄດ້ເປີດເພງໄປສາກ່ອນເນາະ ເພື່ອລໍຖ້າທາງດົນຕີ ອາຈານດົນຕີເພິ່ນ ດຽວນີ້ກຳລັງເດີນທາງອອກມາເນາະ. ມັນຊ້ານຳຝົນນີ້ແຫຼະ ຄັນວ່າຝົນບໍ່ຕົກນີ້ກໍມາຮອດແຕ່ເດິກໆພຸ້ນ. ແຕ່ວ່າທາງຜູ້ໄກນີ້ ທາງສາວມາໄລທອງຂ້ອຍນີ້ ລູກສາວຫຼ້າຂ້ອຍນີ້ມາຮອດກ່ອນ ລາວຢູ່ໄກແຕ່ມາຮອດກ່ອນ ເອົາໃຈອີ່ພໍ່ກ່ອນນະວ່າຊັ້ນ. ກໍຊິເປັນງານແລກແຫກໝານທີ່ໄດ້ມາທາງນີ້ກໍໄດ້. ເອົາ ທາງຫົວໜ້າເປີດເພງໂລດເດີ ໄປກໍຊິໄປເວົ້າໄປວ່າໄປ. ແມ່ຄົວກຳລັງເລີ່ມຕຳ. ເຫັນໜ້າແລ້ວກໍຈັ່ງຊິບໍ່ຢາກ. ເອີຍ ຕຳແຊບກໍແຊບແທ້ເນາະ. ເອົາເປັນຊິບໆ ຊ້າໆ ແບບໃດອາຫານກໍໄດ້ ເອົາແບບໃດກໍໄດ້. ບ່າວຄຳບາງ ຜູ້ຕິດຕາມເພິ່ນກໍມາແລ້ວ ມາແລ້ວເຈົ້າ ສະບາຍດີ ມາທາງພີ້ເດີ ຕອນໃຫ້ເຈົ້າກໍໄດ້ເດີ. ແຊະ ບ່າວເຕ້ຍແອວອ່ອນເພິ່ນ ບໍ່ໄດ້ມາ. ສະບາຍດີ ຈັນແອ ຜູ້ຮູບຫຼໍ່. ສະບາຍດີ. ມາແລ້ວບໍ່ ບ່າວເຕ້ຍ? ໂອ້ຍ ນ້ຳຖ້ວມທາງບໍ່ ບ່າວເຕ້ຍ? ນ້ຳຖ້ວມມາແລ້ວເນາະ. ເອົາ ນັກຮ້ອງເຮົາມາຄົບແລ້ວບາດນີ້ ແຕ່ວ່າຍັງບໍ່ທັນໄດ້ຮັບປະທານອາຫານເນາະ ໃຫ້ເພິ່ນຮັບປະທານອາຫານຊະກ່ອນບາດນີ້. ເອົາ ເປີດເພງ ເອົານຳເຈົ້ານຳ. ອາ ຍົກກັນນະ ອຸ້ຍ ມັນກິນດຽວນີ້ ຮະ ບໍ່ໄດ້ເວົ້າຫຍັງ ລາວບໍ່ໄດ້ຄິດ ກາຍເປັນລາວນີ້ ບໍ່ໄດ້ເວົ້າ ເວົ້າແມ່. ໂອ້ ເລີດ ເລີດ ເອີ ເລີດ ຂໍອະນຸຍາດທັກທາຍບັນດາແຂກກ່ອນ. ມາແຕ່ບ້ານນັ້ນ ເອົາ ພົບກັນຄັ້ງທີສອງບາດນີ້. ຫຼາຍປີຈາກໄປ ຄິດຮອດບໍ່ຫາຍ ນ້ອງສາວເຈົ້າຊ້ຳ ຄິດຮອດສາວ ແບບຈະໆ ໂລດວ່າຊັ້ນສາ. ເອົາ ຄັນຊັ້ນກໍຖືວ່າໃນຊ່ວງທຳອິດ ສອງ ສາມ ປົກກະຕິນີ້ ກໍບໍ່ຕີ ບໍ່ທັນເຄີຍ ລຸງປູ່ຊິບອກນະລູກຫຼານເດີ ແຂນ ໜຶ່ງ ສອງ ເຮີ້ຍ ເຊົາເມື່ອຍກ່ອນຊົນເລີຍ ສາມ ນີ້ ເຮີ້ຍ ຫຼານຊາຍໄປ 100 ເນາະ ຖືວ່າ 100 ເນາະ. ຂໍສຽງຕົບມື ຄຳຄູນ ຄຳຄູນໃຫ້ທາງຫຼານຊາຍໄປແດ່ 100 ຮັກເມຍ 100 ສອງ ສາມ ໄດ້ເລື່ອງ ໄດ້ເລື່ອງ. ອັນນີ້ຖືວ່າເບິ່ງແລ້ວກໍຖືວ່າສະແດງອອກມາດ້ວຍຄວາມເຕັມອົກເຕັມໃຈ ໃນການຈູບ ການຫອມ ການກອດ ຕ້ອງເປະເລີຍ. ປັດຈຸບັນເຈົ້າເຄີຍຢູ່ບໍ່? ບໍ່ເຄີຍຈັກເທື່ອເນາະ. ກະຖືວ່າທັງຄູ່ເນາະ ກໍໄດ້ອອກມາສະແດງຄວາມຮັກຄວາມແພງອອກໃຫ້ບັນດາແຂກຮັບທ່ານເຮົາໄດ້ເຫັນເປັນທີ່ຮຽບຮ້ອຍ. ຫວັງບໍ່ຊິມີຈິດ ບໍ່ແມ່ນຍາກນີ້ ທາງທີ່ຊ່ວຍເຕີມເສີມສ້າງ ຊ່ວຍເປັນພາລະທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມ